ສະບາຍດີ. ອ້າວ ສະບາຍດີ. ມື້ນີ້ຢູ່ກັບໃບເລ່ບີດອີກແລ້ວເນາະ ກັບລາຍການຮ້ອງໃຫ້ຮູ້. ມື້ນີ້ເຮົາມີເກມໃໝ່ມາໃຫ້ຫຼິ້ນ. ມື້ນີ້ຢູ່ກັບໄອດີໃບເລ່ ແລ້ວກະ ຈຸງໃບເລ່ ແລະ ອ້າຍແຂກຮັບເຊີນ. ອໍ ແຂກຮັບເຊີນ. ມື້ນີ້ມີແຂກຮັບເຊີນໃໝ່ກັບອ້າຍຫຍັງ? ອ້າຍສາຍາຫຍັງວະ? ສາຍາ ອີ່ຫຍັງວະ? ອ້າຍຄີໂບລາດ. ອ້າຍຄີໂບລາດ. ເອີ ເອົາເປັນອ້າຍຂີ້ແຕກ ອ້າຍຂີ້ແຕກດີກວ່າ. ເຮົາມີແນວມາໃຫ້ລອງອີກລະ ກັບໄມ້ຊອດຍຸງ. ຢ່າໄປເຮັດຕາມແລ້ວກໍພໍເນາະ. ຄລິບນີ້ເພື່ອຄວາມບັນເທີງ ແຕ່ຢາກຮູ້ຊື່ໆວ່າແມ່ງເຈັບສ່ຳໃດແຄ່ນັ້ນ ຄືທົດສອບກັບແຮງພວກນີ້ໄດ້ສ່ຳໃດ ແລ້ວກໍຢ່າເອົາໄປ ນ້ອງໆ ຢ່າເອົາໄປເຮັດຕາມເດີ. ອັນນີ້ເຮົາມາເຮັດໃຫ້ເບິ່ງຊື່ໆເນາະ ຫ້າມລອກລຽນແບບ ເຂົາເຈົ້າວ່າ. ຈົບ ຈົບເທົ່ານີ້. ເອົາ ໄປດີ. ມື້ຄືນຫວ່າງ 3 ປີແລ້ວນີ້ 3 ປີແລ້ວນີ້ ກູນອນຢູ່ ພໍດີຍຸງຫຼາຍມື້ນັ້ນ ແລ້ວກູເອົາໄມ້ຊອດຍຸງນີ້ເຂົ້າໄປໄວ້ຂ້າງໆບ່ອນ. ແລ້ວຫຼັງຈາກນັ້ນຮູ້ສຶກວ່າອີ່ຫຍັງມາຕ້ອງແຂນກູ. ຕອນນັ້ນແມ່ງມືດ ມັນສະຫຼົວໆ ບໍ່ເຫັນ. ກູຄວ້າໄມ້ຊອດຍຸງ ຄືແບບເປັນພວກແບບແມງໄມ້ຊີ້ນະ ຈັບມາ ກູນັ່ງອີຊອດ ກູແນເຂົ້າໄປໃສ່ເລີຍ ແນເຂົ້າໄປດັງປາບເລີຍ ແມ່ງມຶນຫົວເລີຍ. ເອົ້າ ຍຸງຕາລຶງບໍ່? ບໍ່ແມ່ນ ກູຊອດມືເມຍກູ. ກູຄືໄດ້ເປັນໂຕຫຍັງ ແມ່ງຕ້ອງແຂນກູ ຊອດປັບ ແມ່ງຕົບກູເລີຍ. ໂອ້ ບໍ່ໜ້າເລີຍວ່າ ບໍ່ໜ້າເລີຍ. ດຽວຊິ ກະຕິກາຂອງເຮົາແມ່ນເຮົາຊິໝູນບ່ວງ ແລ້ວວິທີຊອດເຮົາຊິບໍ່ບອກວ່າເຮັດແບບໃດ ມັນຈັ່ງນັ້ນ ແຕ່ວ່າເອົາໄງ ເຮົາຕັດອັນນີ້ອອກ ຕັດ ວ່າຊິບໍ່ບອກແລ້ວເດ້. ເຮົາຕັດນີ້ອອກ ເພາະວ່າຂອບນອກຈະເປັນລົບ ຂອບກາງຈະເປັນບວກ. ເຮົາຈະຕັດອັນນີ້ອອກເປັນວົງ ແລ້ວເຮົາຈະເອົາມືສ່ວນໜຶ່ງຈິ້ມໄວ້ຕົວແຜ່ນທາງກາງ ແລ້ວອີກສ່ວນໜຶ່ງມາຈິ້ມໄວ້ຕົວແຜ່ນທາງຂອບມັນ ເພື່ອໃຫ້ໄຟມັນແລ່ນເຂົ້າຫາກັນ ບວກກັບລົບນັ້ນເອງ. ເອົາ ຢ່າລືມ ຢ່າເອົາໄປເຮັດຕາມຢູ່ບ້ານເດີ ຢ່າເອົາໄປເຮັດນຳເດັດຂາດ ຕົວນີ້ອັນຕະລາຍເດ້. ອັນນີ້ເຮົາທົດລອງໃຫ້ຮູ້ວ່າຊິຮັບໄດ້ຈັກບາດກັບຄວາມເຈັບຂອງໄມ້ຊອດຍຸງນັ້ນເອງ. ເອົາ ດຽວມາເລີ່ມເກມກັນເລີຍ. ເອົາ ໜຶ່ງ ສອງ ສາມ ສີ່ ເອົາ. ຢ່າມາຕຳເດ້. ເອີ ກູຢູ່ຊື່ນີ້ນະ. ເອົາ ເອົາ. ດຽວ ດຽວ ຂາກູ. ເອົາ ຈຸງ ເຮັດບໍ່ໄດ້ເລີຍ. ຂ້າດິ ເອີຍ ກິນແລ້ວບໍ່ດີ ບໍ່ດີ ບໍ່ໄດ້ວ່ະ. ເອົາ ເອົາ ຢ່າເບິ່ງເວີຍ. ເຈັບບໍ່? ເຈັບ. ເຈັບບໍ່? ເຈັບກວ່າທຽນຢອດ. ເຈັບ. ເຮີ້ຍ ແມ່ງເກືອບຮອດແລ້ວເມື່ອກີ້ ເກືອບຮອດແລ້ວ. ເອີ ບໍ່ຮອດອີກແລ້ວ. ແລ້ວຕາ ແລ້ວຕາ. ບໍ່ ບໍ່ ກູໄຫວ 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 ກູໄຫວ. ເອີຍ ຄືບໍ່ສັ່ນວະ? ເອົາ ຊິດີໄວ້ ຢູ່ນີ້ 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 ຢູ່ນີ້. ໂອ້ ມັນຍັງ ອີ່ຫຍັງມຶງ? ມັນຫຼອນແລ້ວ ມັນຫຼອນແລ້ວ. ເອົາ ເອີຍ. ແຮງເລີຍເນາະ. ແຮງ. ໄດ້ຢູ່ ໄດ້ຢູ່ ໄດ້ຢູ່. ໂອ້ ມັນບໍ່ໄດ້. ມັນກໍແຮງ ແຮງ. ດຽວໆ ໂອ້ ເມື່ອກີ້ ຖືວ່າຄລິບນີ້ເອົາພຽງສ່ຳນີ້ເນາະ. ບອກເລີຍວ່າເດັກໆ ເດັກນ້ອຍ ນ້ອງໆ ທ່ານຜູ້ຊົມທັງຫຼາຍ ຢ່າເອົາໄປເຮັດຕາມເນາະ. ມັນເຈັບອີ່ຫຼີ ໂຕນີ້ມັນເຈັບ ບໍ່ສາມາດໄປຕໍ່ໄດ້ ໄດ້ຄົນລະເທື່ອເທົ່ານັ້ນ. ກະແສໄຟມັນຄ່ອນຂ້າງແຮງໄດ໋ ຄືຄ້າຍຄືແບບຊຸບປາກສຽບເລີຍແຫຼະ. ຄວາມແຮງມັນກໍຖືວ່າແຮງພໍສົມຄວນ. ຢ່າໄປຊອດເລີຍ. ເອີ ຢ່າໄປຫຍອກກັນເນາະ ອັນຕະລາຍ ບໍ່ໄປຫຍອກກັນ. ເອົ້າ ສຳລັບຄລິບນີ້ຈົບພຽງເທົ່ານີ້ແຫຼະເນາະ ກັບ EP ຫຍັງບໍ່ຈື່ເວີຍ ຂອງທ້າໃຫ້ລອງ ເອີຍ ລອງໃຫ້ຮູ້. ຢ່າລືມກົດໄລ ກົດແຊ ກົດກະດິ່ງ ກົດ Subscribe ຄອມເມັນໃນສິ່ງທີ່ພວກທ່ານຢາກເຮັດ ແລ້ວເຮົາຈະເປັນຄົນທົດລອງໃຫ້ເອງ. ເອົ້າ ແລ້ວເຈີກັນໃໝ່ກັບ EP ຕໍ່ໄປ. I am the one, the way your